ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນເສົາທີ 16 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ ແລະ ລ່າມພາສາມື ເສັງຢ່າງ ເຢະຢ່າງ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳໃນມື້ນີ້ ທຳອິດໄປຕິດຕາມຂ່າວຈາກທາງທ້ອງຖິ່ນ. ໄປເລີ່ມທີ່ທ່ານຮອງເລຂາພັກແຂວງຜົ້ງສາລີ ລົງຊຸກຍູ້ວຽກງານຢູ່ສະຫະພັນນັກຮົບເກົ່າແຂວງ. ນີ້ ບັດເທື່ອທີສອງ ບັດຄ້າງ. ພັນເອກ ຄຳດາ ໂສລະພົມ ປະທານສະຫະພັນນັກຮົບເກົ່າແຂວງຜົ້ງສາລີ ໄດ້ລາຍງານວ່າ ໃນຕະຫຼອດໄລຍະທີ່ຜ່ານມາ, ສະຫະພັນນັກຮົບເກົ່າໄດ້ຖືສຳຄັນວຽກງານສຶກສາອົບຮົມການເມືອງ, ນຳພາແນວຄິດຕໍ່ຖານແຖວສະມາຊິກນັກຮົບເກົ່າ, ພະນັກງານລັດຖະກອນ ດ້ວຍການຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງຂອງພັກ, ກົດໝາຍ ແລະ ກົດລະບຽບ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ແລະ ຂໍ້ແຂ່ງຂັນຫົກຮັກສາຂອງສະຫະພັນນັກຮົບເກົ່າລາວ, ຖືເອົາການຮ່ວມຊີວິດການເມືອງເປັນການສຶກສາອົບຮົມການເມືອງແນວຄິດຢ່າງທົ່ວເຖິງ, ຊຸກຍູ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວແຂວງຄັ້ງທີ 5 ຢູ່ບັນດາເມືອງ ແລະ ບ້ານໃນຂອບເຂດຄວາມຮັບຜິດຊອບ, ເຂົ້າຮ່ວມການປະຕິບັດນະໂຍບາຍຕາມດຳລັດ 57/ລບ ໂດຍສົມທົບກັບພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນການແກ້ໄຂເງິນອຸດໜູນໃຫ້ນັກຮົບປະຕິວັດຜູ້ຍັງມີຊີວິດ ແລະ ເສຍສະຫຼະຊີວິດໃນປາງສົງຄາມແຕ່ລະໄລຍະ. ສະຫະພັນນັກຮົບເກົ່າຂັ້ນເມືອງ, ຂັ້ນບ້ານ ມີກອງທຶນກຸ່ມຖອນເງິນ 32 ໜ່ວຍ, ມີສະມາຊິກ 668 ສະຫາຍ ແລະ ມີເງິນໝູນວຽນທັງໝົດ 318 ລ້ານ 92 ພັນກີບ. ມີກອງທຶນຊ່ວຍເຫຼືອເຊິ່ງກັນແລະກັນຍາມເຈັບເປັນ ແລະ ເສຍຊີວິດ ມີຫົກໜ່ວຍ, ມີສະມາຊິກ 242 ສະຫາຍ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ມີຄຳເຫັນ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳ ຕະຫຼອດຮອດພະນັກງານລັດຖະກອນພາຍໃນສະຫະພັນນັກຮົບເກົ່າ ທີ່ພ້ອມກັນບຸກບືນສູ້ຊົນເຮັດສຳເລັດໜ້າທີ່ຫຼາຍດ້ານໃນຕະຫຼອດໄລຍະທີ່ຜ່ານມາ ແລະ ເນັ້ນຕື່ມບາງບັນຫາຈຳນວນໜຶ່ງ ເພື່ອເປັນການຊີ້ທິດເຍືອງທາງໃນການຈັດຕັ້ງປະຕິບັດວຽກງານຂອງສະຫະພັນນັກຮົບເກົ່າໃນຕໍ່ໜ້າ ໃຫ້ມີຜົນສຳເລັດດີຂຶ້ນກວ່າເກົ່າ. ໄດ້ມີພິທີປະດັບຫຼຽນໄຊແຮງງານຊັ້ນສອງ ໃຫ້ທ່ານ ໄຊຊະນະ ໂຄດພູທອນ ໃນວາລະກອງປະຊຸມເປີດກວ້າງຄະນະບໍລິຫານງານແຂວງຄຳມ່ວນຄັ້ງທີ 3 ສະໄໝທີ 6. ທີ່ຫ້ອງວ່າການແຂວງຄຳມ່ວນ ໄດ້ມີພິທີປະດັບຫຼຽນໄຊແຮງງານຊັ້ນສອງຂອງປະທານປະເທດແຫ່ງ ສປປ ລາວ ໃຫ້ແກ່ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ຜູ້ມີຜົນງານດີເດັ່ນ, ປະກອບສ່ວນເຫື່ອແຮງ ແລະ ນຳໃຊ້ສະຕິປັນຍາເຂົ້າໃນບັ້ນກະກຽມ ແລະ ດຳເນີນການເປັນປະທານອາຊຽນຂອງ ສປປ ລາວ ໃນປີ 2024 ໂດຍສະເພາະກອງປະຊຸມໃຫຍ່ຂອງເຄືອຂ່າຍຮ່ວມມືຍຸຕິທຳອາຊີຕາເວັນອອກສຽງໃຕ້. ໃຫ້ກຽດປະດັບຫຼຽນໄຊໃນຄັ້ງນີ້ ໂດຍທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ ແລະ ວຽກພັກພະນັກງານ. ການປະດັບຫຼຽນໄຊແຮງງານຊັ້ນສອງໃນຄັ້ງນີ້ ແມ່ນປະຕິບັດຕາມລັດຖະດຳລັດຂອງປະທານປະເທດ ເລກທີ 236/ປປທ ແລະ ໃບມອບສິດຂອງນາຍົກລັດຖະມົນຕີ ເລກທີ 308/ນຍ. ທັງນີ້ເພື່ອເປັນການຍ້ອງຍໍຊົມເຊີຍຕໍ່ຜົນງານອັນໂດດເດັ່ນ ທີ່ທ່ານ ໄຊຊະນະ ໂຄດພູທອນ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາປະເທດຊາດ. ໄດ້ມີພິທີສ້າງຕັ້ງຕາແສງຈຳນວນຫ້າຕາແສງຂອງເມືອງບົວລະພາ ແຂວງຄຳມ່ວນ. ໃນພິທີ ທ່ານ ຄູນໄຊ ໄພປັນຍາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນລາຍງານການກະກຽມສ້າງຕັ້ງຕາແສງ ພ້ອມທັງສະເໜີສະພາບລວມຂອງເມືອງບົວລະພາ ທີ່ເປັນເມືອງພູດອຍຂອງແຂວງຄຳມ່ວນ. ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານຕາແສງ ຈຳນວນຫ້າຕາແສງ ເມືອງບົວລະພາ ໄດ້ກຳນົດສ້າງຕັ້ງຕາແສງທັງໝົດ ເຊິ່ງປະກອບມີຫ້າຕາແສງຄື ຕາແສງຕາລອງ, ຕາແສງທົ່ງຂາມ, ຕາແສງນາສະຫຼອນ, ຕາແສງໜອງມ້າ, ຕາແສງຊອກ, ຕາແສງຕາຫຼອງ, ສະຖານທີ່ຕັ້ງຢູ່ບ້ານທ່າກະຈັນ, ຫ້ອງການກຸ່ມຕາຫຼອງ, ໂດຍທ່ານ ບຸນປອນ ສີປະເສີດ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງຕາຫຼອງ, ເຊິ່ງປະກອບມີ 15 ບ້ານ. ຕາແສງໜອງມ້າ ສະຖານທີ່ຕັ້ງຢູ່ບ້ານນ້ຳຈະລາ, ຫ້ອງການຈຸດສຸມນ້ຳຈະລາ, ໂດຍທ່ານ ກິຄຳ ພົມມະແສງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງໜອງມ້າ, ເຊິ່ງປະກອບມີ 18 ບ້ານ. ຕາແສງນາສະຫຼອນ ສະຖານທີ່ຕັ້ງຢູ່ບ້ານໜອງໜຽວ, ຫ້ອງການຈຸດສຸມນາສະຫຼອນ, ໂດຍທ່ານ ລຳພຽນ ຄານໍເພັດ ປະທານຄະນະກຳມະການປົກຄອງຕາແສງນາສະຫຼອນ, ເປັນເລຂາຄະນະບໍລິຫານງານພາກຮາກຖານຕາແສງ, ປະກອບມີບ້ານ 15 ບ້ານ. ຕາແສງຊອກ ສະຖານທີ່ຕັ້ງຢູ່ບ້ານຂະຍູ້, ສະຖານທີ່ບໍລິການເຕັກນິກກະສິກຳ, ໂດຍທ່ານ ທູນິຍົມຈັນ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງ, ເປັນເລຂາຄະນະພາກຮາກຖານຕາແສງ, ປະກອບມີ 16 ບ້ານ. ຕາແສງທົ່ງຂາມ ສະຖານທີ່ຕັ້ງຢູ່ບ້ານຫຼັງຄັງ, ຫ້ອງການຈຸດສຸມຫຼັງຄັງ ວັງມະເນີ, ໂດຍທ່ານ ໄຂມາ ໄຊປັນຍາ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງ, ເປັນເລຂາຄະນະພາກຮາກຖານຕາແສງ, ປະກອບມີ 11 ບ້ານ. ໃນພິທີຄັ້ງນີ້ຍັງໄດ້ຮັບຟັງການໂອ້ລົມຂອງທ່ານ ເດດສັກດາ ມະນີຄຳ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ. ເບື້ອງຕົ້ນທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງທຸກພາກສ່ວນທີ່ໄດ້ຫ້າງຫາກະກຽມການສ້າງພາຍໃນເມືອງບົວລະພາ ຈົນໄດ້ມີຜົນສຳເລັດ ແລະ ໃນນັ້ນທ່ານຍັງໄດ້ຮຽກຮ້ອງມາຍັງບັນດາພະແນກການ, ກົມກອງອ້ອມຂ້າງ ແລະ ຫ້ອງການຂັ້ນເມືອງ ຕ້ອງໄດ້ເອົາໃຈໃສ່ຫັນພະນັກງານທີ່ມີຄວາມຮູ້ຄວາມສາມາດ ແລະ ພາລະບົດບາດວຽກງານ ແລະ ງົບປະມານລົງສູ່ຮາກຖານຕາແສງຢ່າງມີຈຸດສຸມ. ພ້ອມກັນນັ້ນ ສະເໜີໃຫ້ຄະນະກຳມະການປົກຄອງຕາແສງເອົາໃຈໃສ່ສຶກສາອົບຮົມພໍ່ແມ່ປະຊາຊົນທຸກຊັ້ນຄົນໃຫ້ມີຄວາມສາມັກຄີ ເປັນນ້ຳໜຶ່ງໃຈດຽວ, ຮັກສາຮີດຄອງປະເພນີ, ຄວາມປອງດອງ, ເສີມຂະຫຍາຍມູນເຊື້ອໃຫ້ໝັ້ນຄົງ, ພ້ອມການປົກປັກຮັກສາຄວາມສະຫງົບບ້ານກໍຄືເມືອງ, ເຮັດໃຫ້ປະຊາຊົນມີຄວາມອຸ່ນອຽງ, ໂດຍນຳໃຊ້ກົດໝາຍເພື່ອປົກປ້ອງສິດໃນການດຳເນີນທຸລະກິດພາຍໃນເມືອງໃຫ້ທົ່ວເຖິງ. ໃນພິທີດັ່ງກ່າວຍັງໄດ້ມອບເງິນຊ່ວຍຕາແສງຈຳນວນໜຶ່ງ ແລະ ອຸປະກອນຮັບໃຊ້ຫ້ອງການ ແລະ ພາຫະນະຮັບໃຊ້ວຽກງານອີກດ້ວຍ. ສະຫະພັນກຳມະບານແຂວງເຊກອງ ຈັດປາຖະກະຖາເນື່ອງໃນວັນກຳມະກອນສາກົນຄົບຮອບ 140 ປີ. ທ່ານ ສີສຸພັນ ມະຫາວົງ ກ່າວວ່າ ວັນກຳມະກອນສາກົນມີຄວາມໝາຍອັນເລິກເຊິ່ງທີ່ສຸດຂອງຊົນຊັ້ນກຳມະກອນ ແມ່ນການລະນຶກເຖິງຜົນງານການຕໍ່ສູ້ຢ່າງພິລະອາດຫານຂອງກຳມະກອນຢູ່ເມືອງຊິຄາໂກ ສະຫະລັດອາເມລິກາ ປີ 1886 ເຊິ່ງຜູ້ອອກແຮງງານຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຕ້ອງເຮັດວຽກມື້ໜຶ່ງ 14 ຫາ 15 ຊົ່ວໂມງ. ການລຸກຮືຂຶ້ນຕໍ່ສູ້ເພື່ອທວງເອົາລະບອບເຮັດວຽກ 8 ຊົ່ວໂມງ, ພັກຜ່ອນ 8 ຊົ່ວໂມງ ແລະ ຕ້ອງໄດ້ຮ່ຳຮຽນ ໄດ້ເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍອັນສຳຄັນໃຫຍ່ຫຼວງຂອງຊົນຊັ້ນກຳມະກອນ ໃນຂະບວນການຕໍ່ສູ້ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ, ອັນໄດ້ເປັນຂີດໝາຍໃນຍຸກສະໄໝໃໝ່, ແມ່ນຍຸກຂອງມວນມະນຸດກ້າວສູ່ສະຕະວັດໃໝ່ ເພື່ອຂ້າມຜ່ານຈາກລັດທິທຶນນິຍົມໄປສູ່ລັດທິສັງຄົມນິຍົມ, ເປັນສັນຍະລັກແຫ່ງການຕໍ່ສູ້ທີ່ສຳຄັນຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານໃນທົ່ວໂລກ ເພື່ອຮຽກຮ້ອງຄວາມເປັນທຳ, ສິດທິ, ຜົນປະໂຫຍດອັນຊອບທຳ, ກຽດສັກສີ, ຄວາມໝັ້ນຄົງ ແລະ ຄວາມຍຸຕິທຳໃນການອອກແຮງງານມາສູ່ກຳມະກອນ ແລະ ປະຊາຊົນທຸກຄົນໃນສັງຄົມ. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຜູ້ອອກແຮງງານທົ່ວໂລກ, ສືບຕໍ່ຜັນຂະຫຍາຍມູນເຊື້ອອັນດີເລີດຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ນັບມື້ນັບສູງຂຶ້ນ, ກາຍເປັນກຳລັງການຜະລິດທີ່ມີເຕັກນິກວິທະຍາສາດທັນສະໄໝ, ກ້າວໄປສູ່ຄຸນນະພາບໃໝ່, ກາຍເປັນກຳມະກອນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ, ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນໃນການອອກແຮງງານ, ເປັນຜູ້ທີ່ມີຫົວຄິດປະດິດສ້າງ, ມີຄວາມສາມາດພຽງພໍໃນການສ້າງສັງຄົມໃໝ່ທີ່ກ້າວໜ້າສີວິໄລ, ສ້າງສາ ແລະ ພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ສີວິໄລ ແລະ ຍຸຕິທຳ, ຈາກນັ້ນໃນພິທີຜູ້ເຂົ້າຮ່ວມຍັງໄດ້ບໍລິຈາກເລືອດແບບສະໝັກໃຈເພື່ອຊ່ວຍເຫຼືອສັງຄົມຕື່ມອີກ. ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ເຂົ້າພົບປະຄະນະການນຳແຂວງໄຊສົມບູນ ເພື່ອຢ້ຽມຢາມ ແລະ ແຈ້ງຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນ. ໂອກາດດັ່ງກ່າວ, ທ່ານປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ກ່າວຕ້ອນຮັບ ພ້ອມທັງລາຍງານສະພາບລວມຂອງແຂວງໂດຍຫຍໍ້, ໂດຍສະເພາະແມ່ນວຽກງານກະສິກຳ ແລະ ສິ່ງແວດລ້ອມແຂວງ ໃຫ້ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະໄດ້ຮັບຊາບ. ຈາກນັ້ນ, ທ່ານປະລິນຍາເອກ ນາງ ຈັນທະສອນ ບົວລະພັນ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມ ແລະ ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍມີທ່ານ ພູແກ້ວ ອິນທະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຫົວໜ້າຂະແໜງ, ຮອງຂະແໜງ ແລະ ພະນັກງານພາຍໃນພະແນກເຂົ້າຮ່ວມຕ້ອນຮັບ. ໂອກາດດັ່ງກ່າວ, ທ່ານ ພູແກ້ວ ອິນທະວົງ ໄດ້ລາຍງານການເຄື່ອນໄຫວວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນຜົນສຳເລັດ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານ, ລວມທັງຂໍ້ສະເໜີຕ່າງໆທີ່ທາງພະແນກກະສິກຳ ແລະ ສິ່ງແວດລ້ອມຍັງຂາດເຂີນ, ເປັນຕົ້ນແມ່ນວຽກງານໂຄງການປູກດອກໄມ້ເມືອງໜາວ, ການປູກພືດຜັກໃນເຮືອນຮົ່ມ ແລະ ໝາກໄມ້ເປັນສິນຄ້າ, ວຽກງານການຟື້ນຟູການແກ້ໄຂໄພພິບັດຢູ່ແຂວງໄຊສົມບູນ ແລະ ບຸກຄະລາກອນ ເພື່ອໃຫ້ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມໄດ້ຮັບຊາບ ແລະ ນຳໄປຄົ້ນຄວ້າພິຈາລະນາຊ່ວຍແຂວງໄຊສົມບູນໃນຕໍ່ໜ້າ. ຂະນະດຽວກັນ, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຕື່ມອີກ. ໃນຕອນທ້າຍ, ທ່ານປະລິນຍາເອກ ນາງ ຈັນທະສອນ ບົວລະພັນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ຊຶ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ຄະນະພະແນກສືບຕໍ່ເອົາໃຈໃສ່ປະຕິບັດຕາມແຜນການທີ່ວາງໄວ້, ໂດຍສະເພາະແຜນ 5 ປີ ເພື່ອຕອບສະໜອງໃສ່ແຜນພັດທະນາຂອງກະຊວງໃຫ້ສຳເລັດ, ເພື່ອຫັນມາເປັນແຜນງານລະອຽດ, ສືບຕໍ່ເອົາໃຈໃສ່ຕິດຕາມກວດກາວຽກງານສະບຽງອາຫານ, ສິ່ງສຳຄັນແມ່ນການຜະລິດເປັນສິນຄ້າ, ພ້ອມນີ້ໃຫ້ສືບຕໍ່ຊຸກຍູ້ຕິດຕາມກວດກາບັນດາໂຮງງານມັນຕົ້ນໃຫ້ລະອຽດຄັກແນ່ ເພື່ອບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ພ້ອມທັງເອົາໃຈໃສ່ຕິດຕາມປະສານງານກັບພາກສ່ວນທີ່ກ່ຽວຂ້ອງກ່ຽວກັບທີ່ດິນໃນການພັດທະນາປູກດອກໄມ້ເມືອງໜາວ. ພ້ອມນີ້ໃຫ້ຮັກສາຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ເພື່ອສືບຕໍ່ພັດທະນາວຽກງານກະສິກຳຂອງແຂວງໄຊສົມບູນໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ວຽກງານອື່ນໆທີ່ປິ່ນອ້ອມ ກໍໃຫ້ຈັດຕັ້ງປະຕິບັດຕາມແຜນການທີ່ວາງໄວ້. ເລຂາພັກແຂວງຄຳມ່ວນຕ້ອນຮັບການຢ້ຽມຄຳນັບຂອງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ, ໃນການເຂົ້າພົບປະດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ກ່າວສະແດງຄວາມຍິນດີ ແລະ ຕ້ອນຮັບອົບອຸ່ນ, ພ້ອມທັງໄດ້ລາຍງານສະພາບລວມການເຄື່ອນໄຫວຈັດຕັ້ງປະຕິບັດວຽກງານຢູ່ແຂວງຄຳມ່ວນ, ການບັງຄັບໃຊ້ກົດໝາຍ ແລະ ຮັກສາຄວາມຍຸຕິທຳໃນສັງຄົມ. ໃນໂອກາດດຽວກັນນີ້, ທ່ານ ຄຳເພັດ ສົມວໍລະຈິດ ກໍໄດ້ກ່າວຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງການນຳແຂວງ, ພ້ອມທັງແຈ້ງຈຸດປະສົງຂອງການລົງເຄື່ອນໄຫວເຮັດວຽກຄັ້ງນີ້ໃຫ້ເລຂາພັກແຂວງໄດ້ຮັບຮູ້, ໂດຍສະເພາະແມ່ນເພື່ອຕິດຕາມຊຸກຍູ້ ແລະ ພົບປະພະນັກງານໄອຍະການຢູ່ແຂວງຄຳມ່ວນ. ນອກນັ້ນ, ຍັງໄດ້ສະເໜີໃຫ້ການນຳແຂວງສືບຕໍ່ຊີ້ນຳ ແລະ ຊຸກຍູ້ສົ່ງເສີມ ເພື່ອສ້າງຄວາມເຂັ້ມແຂງຕໍ່ວຽກງານຂະແໜງໄອຍະການ ທາງດ້ານພື້ນຖານໂຄງລ່າງ ແລະ ດ້ານວິຊາການ ເປັນຕົ້ນແມ່ນຊ່ວຍລະດົມແຫຼ່ງທຶນປະກອບສ່ວນງົບປະມານ ເພື່ອປັບປຸງ ແລະ ກໍ່ສ້າງອາຄານໄອຍະການໃນບາງເມືອງ ເຊັ່ນ ເມືອງໜອງບົກ, ເມືອງຫີນບູນ ແລະ ເຂດໄອຍະການ 2 ລວມທັງການສະໜອງອຸປະກອນຄອມພິວເຕີ ແລະ ວັດຖຸອຸປະກອນຈຳເປັນອື່ນໆ ເພື່ອຍົກສູງປະສິດທິພາບໃນການປະຕິບັດໜ້າທີ່ວຽກງານ. ໃນນາມການນຳຂັ້ນສູງຂອງແຂວງ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ກໍໄດ້ສະແດງຄວາມຍິນດີ ແລະ ຮັບເອົາບັນດາຄຳສະເໜີຂອງຄະນະ ເພື່ອຈະນຳໄປຄົ້ນຄວ້າພິຈາລະນາ ແລະ ໃຫ້ການຊ່ວຍເຫຼືອຕາມຄວາມເໝາະສົມ. ໃນໂອກາດດຽວກັນນັ້ນ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ເປັນກຽດມອບກະຕ່າດອກໄມ້ ເພື່ອສະແດງຄວາມຍິນດີຕໍ່ຜົນງານການເຄື່ອນໄຫວຂອງເລຂາພັກແຂວງ ທີ່ໄດ້ ທຸ່ມເທເຫື່ອແຮງ ແລະ ສະຕິປັນຍາເຂົ້າໃນການນຳພາຊີ້ນຳປະກອບສ່ວນພັດທະນາແຂວງຄຳມ່ວນ ດ້ວຍຄວາມເຂັ້ມແຂງໜັກແໜ້ນ ແລະ ມີຜົນສຳເລັດເປັນກ້າວໆມາ. ອົງການພຸດທະສາສະໜາສຳພັນເມືອງລະມາມ ແຂວງເຊກອງ ໄດ້ລົງເຄື່ອນໄຫວເຜີຍແຜ່ສິນລະທຳໃຫ້ນ້ອງນັກຮຽນໂຮງຮຽນມັດທະຍົມຕອນຕົ້ນບ້ານດ່ານເຊນ້ອຍ ແລະ ມັດທະຍົມສົມບູນດອນຈັນ. ພະອາຈານບຸນຍືນ ບັ້ງທອງ ປະທານອົງການພຸດທະສາສະໜາເມືອງລະມາມ ໃຫ້ຮູ້ວ່າ ການລົງເຜີຍແຜ່ຄັ້ງນີ້ ໄດ້ນຳເອົາເນື້ອໃນສາມຫົວຂໍ້ໃຫຍ່ ເປັນຕົ້ນ ມາລະຍາດຂັ້ນພື້ນຖານທາງສັງຄົມ, ຄວາມສຳຄັນຂອງສິນຫ້າ, ຄວາມກະຕັນຍູກະຕະເວທີ ເພື່ອເປັນພື້ນການຮຽນຮູ້ຫຼັກທຳຄຳສອນພຸດທະສາສະໜາ, ໂດຍເລີ່ມແຕ່ພື້ນຖານຄວາມເຄົາລົບນັບຖືເຊິ່ງກັນແລະກັນ, ຄວາມເຄົາລົບນັບຖືຕໍ່ຄູບາອາຈານຜູ້ມີພະຄຸນ ແລະ ຜູ້ຊົງຄຸນວຸດທິ. ພ້ອມດຽວກັນນັ້ນກໍຕ້ອງໄດ້ຮູ້ເຖິງວິໄນໃນການໃຊ້ຊີວິດ ກໍຄືຫຼັກສິນຫ້າ ທີ່ສະແດງໃຫ້ເຫັນອັນໃດເປັນຄຸນ, ອັນໃດເປັນໂທດ, ອັນໃດທີ່ເປັນປະໂຫຍດຕໍ່ຕົນເອງ ແລະ ສ່ວນລວມ. ພ້ອມນີ້ໃນພິທີຍັງໄດ້ມີກິດຈະກຳຖາມຕອບກ່ຽວກັບບົດຮຽນທີ່ໄດ້ສາທະຍາຍ ເພື່ອເປັນການທົບທວນບົດຮຽນ ແລະ ສ້າງຄວາມກະຕືລືລົ້ນໃຫ້ແກ່ນ້ອງນັກຮຽນທີ່ເຂົ້າຮ່ວມຮັບຟັງ. ໂອກາດດັ່ງກ່າວ, ທ່ານ ບຸນໜອງ ຄຳພູມີ ປະທານແນວລາວສ້າງຊາດເມືອງລະມາມ ກໍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວຽກງານສາສະໜາໃນໄລຍະໃໝ່, ພ້ອມທັງກ່າວຮຽກຮ້ອງໃຫ້ຊາວໜຸ່ມເຍົາວະຊົນ ກໍຄືນ້ອງນັກຮຽນ ນຳເອົາບົດຮຽນທີ່ໄດ້ເຜີຍແຜ່ໃນຄັ້ງນີ້ ນຳໃຊ້ເຂົ້າໃນການດຳລົງຊີວິດປະຈຳວັນໃຫ້ເກີດດອກອອກຜົນ. ແນໃສ່ສ້າງຊາວໜຸ່ມເຍົາວະຊົນ ຮູ້ໄດ້ເຖິງຄຸນນະທຳ, ຮູ້ກາລະເທສະ, ຮູ້ບາບບຸນຄຸນໂທດ, ຄວາມກະຕັນຍູຮູ້ບຸນຄຸນ, ຮູ້ໃຫ້ອະໄພ, ດຳລົງຊີວິດບົນຄວາມມີສະຕິ ແລະ ລະບຽບວິໄນ ເພື່ອສ້າງສັງຄົມໃຫ້ມີຄວາມສີວິໄລ, ຄຽງຄູ່ກັບການພັດທະນາວຽກງານສາສະໜາໃຫ້ຍືນຍົງຕະຫຼອດໄປ. ທ່ານຜູ້ຊົມ, ວິກິດການທາງນ້ຳມັນໂລກໄດ້ສົ່ງຜົນກະທົບຕໍ່ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການດຳລົງຊີວິດຂອງຊາວກະສິກອນທາງແຂວງຫົວພັນ. ໃນສະພາບການວິກິດການພະລັງງານທົ່ວໂລກຍັງສືບຕໍ່ຜັນຜວນ, ຊາວກະສິກອນ ແລະ ຄົວເຮືອນທີ່ບອບບາງໃນແຂວງຫົວພັນ ກຳລັງປະເຊີນກັບສິ່ງທ້າທາຍອັນໜັກໜ່ວງຈາກຕົ້ນທຶນການຜະລິດທີ່ເພີ່ມສູງຂຶ້ນ, ເຊິ່ງສົ່ງຜົນກະທົບໂດຍກົງຕໍ່ລະບົບສະບຽງອາຫານ ແລະ ຄວາມສາມາດໃນການເຂົ້າເຖິງອາຫານທີ່ມີໂພຊະນາການຂອງປະຊາຊົນ. ຕົ້ນທຶນທີ່ສູງຂຶ້ນເປັນສິ່ງທ້າທາຍຕໍ່ຕ່ອງໂສ້ອາຫານ, ນັບຕັ້ງແຕ່ຂັ້ນຕອນການຜະລິດ ໄປຈົນເຖິງການຂົນສົ່ງຜົນຜະລິດອອກສູ່ຕະຫຼາດ, ລ້ວນແຕ່ມີຕົ້ນທຶນທີ່ຖີບຕົວສູງຂຶ້ນ. ສະຖານະການນີ້ບໍ່ພຽງແຕ່ເຮັດໃຫ້ລາຍຮັບຂອງຊາວກະສິກອນຫຼຸດລົງ, ແຕ່ຍັງເຮັດໃຫ້ລາຄາຂອງສິນຄ້າບໍລິໂພກໃນຕະຫຼາດພຸ່ງສູງຂຶ້ນ, ສ້າງພາລະອັນໜັກໜ່ວງໃຫ້ແກ່ຜູ້ບໍລິໂພກ, ໂດຍສະເພາະກຸ່ມທີ່ມີລາຍຮັບຕ່ຳ. ນ້ຳມັນກໍແພງ, ດຽວນີ້ນະ ອີເອົານ້ຳມັນໄປໄຖນາກໍ ອັນນະ ແພງຂຶ້ນເສຍ, ຈັກອີມີເງິນໃຊ້ນາ ບໍ່ມີຫຍັງ ຈຸບັນນີ້ນະ ແມ່ນມີເທື່ອກໍອີໄດ້ວາງນາ. ເລື່ອງສິນຄ້າອື່ນໆເດ ເປັນຈັ່ງໃດ? ສິນຄ້າອື່ນໆກໍຂຶ້ນ ເພີ່ມຂຶ້ນແຕ່ອັນນະ ເລື້ອຍໆ ແມ່ນເຮົາແມ່ນບໍ່ຮູ້ແນວເຮັດ ຮູ້ແນວເຮັດຫຍັງ ເຈົ້ານີ້ນະ. ມັນໄດ້ໄປສົ່ງຜົນກະທົບແນວໃດຕໍ່ການໃຊ້ຊີວິດຂອງແມ່? ຜົນກະທົບກໍບໍ່ມີ ເຂົ້າອີກິນກໍເກືອບອີບໍ່ພໍ ຂອງຢູ່ຂອງກິນກໍໄປຊື້ເອົາພັດແພງ. ເປັນຈັ່ງໃດ ຕົ້ນທຶນການຜະລິດ ການເຮັດສວນນີ້ມັນເປັນຈັ່ງໃດ? ຖ້າຈະທຽບໃສ່ປັດຈຸບັນນີ້ ໃນສະພາບທີ່ທຸກຢ່າງເຂົ້າຂອງແພງແບບຊີ້ນີ້. ເຈົ້ານີ້ກໍ ຄັນໄດ້ທຽບໃສ່ແຕ່ກີ້ກໍແພງ ໂອ້ ຂຶ້ນ ອັນໃດກໍຂຶ້ນໝົດ. ໂດຍການໃຊ້ຈ່າຍໃນການເຮັດສວນນີ້ ມັນມີຕົ້ນທຶນແນວໃດ? ໃຊ້ຈ່າຍແພງແນວໃດ? ຕົ້ນທຶນນີ້ມັນນະ ຊື້ແຜ່ນນີ້ກໍແພງ ຈ້າ ໄມ້ເຮົາກໍໄດ້ຊື້ ນັ້ນ. ໂດຍ ບັດນີ້ກໍລາຄາສິນຄ້າຜັກກໍແພງຂຶ້ນແມ່ນບໍ່? ຜັກກໍແພງດຽວນີ້ນະ. ອໍ ແຕ່ກີ້ແມ່ນວ່າມັດ 5,000 ນັ້ນມັນເຍີ ດຽວນີ້ມັດ 10,000 ມັນເອົາໜ້ອຍ ໜ້ອຍກວ່າມັດ 5,000 ນັ້ນໜ້ອຍໜຶ່ງ. ເພື່ອຮັບມືກັບສະພາບວິກິດການດັ່ງກ່າວ, ອົງການປົກຄອງແຂວງຫົວພັນໄດ້ເລັ່ງຜັນຂະຫຍາຍຍຸດທະສາດ ເພື່ອປົກປ້ອງຊີວິດການເປັນຢູ່ຂອງປະຊາຊົນ ແລະ ຊອກຫາແນວທາງແກ້ໄຂ, ໂດຍເນັ້ນໃສ່ການສົ່ງເສີມເຕັກນິກການຜະລິດທີ່ປະຢັດຕົ້ນທຶນ ແລະ ການເພິ່ງຕົນເອງເປັນຫຼັກ. ສະພາບວິກິດທາງດ້ານນ້ຳມັນເນາະ ຖືວ່າຢູ່ໃນ ສປປ ລາວ ກໍຄືເວົ້າລວມ ເວົ້າສະເພາະກໍຖືວ່າແຂວງຫົວພັນພວກເຮົາ ກໍຖືວ່າໄດ້ມີຜົນກະທົບເນາະ ຈຳນວນທີ່ຕໍ່ກັບການຜະລິດ ໂດຍສະເພາະແມ່ນຕໍ່ກັບຊາວກະສິກອນຢູ່ບັນດາ 10 ເມືອງຂອງແຂວງຫົວພັນເນາະ ໃນໄລຍະຜ່ານມາຫັ້ນ ໂດຍສະເພາະແມ່ນຕໍ່ກັບບັນຫາຕົ້ນທຶນຂອງການຜະລິດ ທີ່ໄດ້ນຳໃຊ້ວັດຖຸ ເປັນຕົ້ນແມ່ນກ່ຽວກັບອັນວັດຖຸເຊື້ອໄຟນີ້ເນາະ ເປັນປະເພດນ້ຳມັນ ເຂົ້າໃນຂະບວນການຜະລິດເນາະ ຂອງຊາວກະສິກອນ. ອັນນີ້ເຮັດໃຫ້ມີຄວາມຫຍຸ້ງຍາກ ຕົ້ນທຶນຫັ້ນມີລາຄາສູງເນາະ ອັນນີ້ຕໍ່ກັບຊາວກະສິກອນຫັ້ນ ອັນນີ້ຖືວ່າປະສົບພົບພໍ້ຢູ່ໃນສະພາບຂອງແຂວງຫົວພັນໃນປັດຈຸບັນນີ້. ຕໍ່ມາກໍຖືວ່າໄດ້ແນະນຳເນາະ ໂດຍສະເພາະແມ່ນກ່ຽວກັບເຕັກນິກໃນການນຳໃຊ້ເຂົ້າໃນການຜະລິດນີ້ ໂດຍສະເພາະແມ່ນກ່ຽວກັບການຊົມໃຊ້ເພື່ອທົດແທນເນາະ ອັນນີ້ນີ້ຖືວ່າເປັນບັນຫາສຳຄັນ ແລ້ວກໍຖືວ່າໄດ້ແນະນຳໃຫ້ມີວິທີການຊຸກຍູ້ໃຫ້ຊາວກະສິກອນ ໂດຍສະເພາະແມ່ນກ່ຽວກັບວິທີການຫຼຸດໃນການນຳໃຊ້ເນາະ ປະເພດນ້ຳມັນຫັ້ນລົງ ແລ້ວກໍຫັນໄປນຳໃຊ້ເຕັກນິກທີ່ອື່ນໆ ນຳໃຊ້ໃນການຜະລິດ. ອັນນີ້ຖືວ່າແນໃສ່ຈຸດປະສົງກໍແມ່ນເຮັດໃຫ້ແຂວງຫົວພັນພວກເຮົາສາມາດມີສະບຽງອາຫານໃຫ້ພຽງພໍໃນການບໍລິໂພກຂອງຊາວກະສິກອນ ແລະ ກໍສະໜອງໃຫ້ຕະຫຼາດພາຍໃນ. ການຫັນປ່ຽນໄປສູ່ການຜະລິດທີ່ຍືນຍົງ ແລະ ການສ້າງຄວາມສາມາດໃນການປັບຕົວຕໍ່ກັບແຮງກະທົບທາງເສດຖະກິດ ແລະ ສະພາບການປ່ຽນແປງຂອງດິນຟ້າອາກາດ ແມ່ນຫົວໃຈສຳຄັນທີ່ທາງກະຊວງກະສິກຳ ແລະ ສິ່ງແວດລ້ອມໃຫ້ຄວາມສຳຄັນ, ຕ້ອງອາໄສທຸກພາກສ່ວນທີ່ກ່ຽວຂ້ອງ ຊຸກຍູ້ສົ່ງເສີມ ເພື່ອຮັບປະກັນທາງດ້ານສະບຽງອາຫານທີ່ພຽງພໍ. ພັນກັບການແກ້ໄຂເນາະ ຄວາມຫຍຸ້ງຍາກທີ່ຕິດພັນກັບການວິກິດນ້ຳມັນເຊື້ອໄຟເນາະ ໂດຍສະເພາະແມ່ນວ່າກະຊວງນີ້ໄດ້ອອກແຈ້ງການເພີ່ມເຕີມເນາະ ໃຫ້ກົມກອງທີ່ກ່ຽວຂ້ອງເນາະ ລວມທັງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫັ້ນເນາະ ໂດຍສະເພາະແມ່ນວ່າການສົ່ງເສີມເນາະ ການສົ່ງເສີມທີ່ຕິດພັນກັບການປັບປຸງພື້ນຖານໂຄງລ່າງ. ປັບປຸງພື້ນຖານໂຄງລ່າງໃນທີ່ນີ້ນີ້ ໝາຍຄວາມວ່າພື້ນຖານໂຄງລ່າງກ່ຽວກັບເລື່ອງຖະໜົນຫົນທາງເນາະ ລະບົບຊົນລະປະທານ, ພະຍາຍາມສົ່ງເສີມວ່າໃຫ້ເຂົາເຈົ້ານຳໃຊ້ຈັກສູບນ້ຳທີ່ນຳໃຊ້ພະລັງແສງອາທິດເນາະ, ນຳໃຊ້ພະລັງງານໄຟຟ້າ ຫຼືວ່າພະລັງງານລົມ ແລະ ອື່ນໆ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເນາະ, ບວກກັບການກຳນົດເນາະ ແລະ ວາງແຜນ ໂດຍສະເພາະແມ່ນວ່າການຂຸດບັນດາໜອງນ້ຳເນາະ ເພື່ອກັກເກັບນ້ຳເນາະ ໃຫ້ປະຊາຊົນນຳໃຊ້ການຜະລິດ ການປູກພືດເນາະ ປູກພືດ ແລະ ປູກຕົ້ນໄມ້ອື່ນໆ ໃນຊ່ວງທີ່ວ່າຫຼັງຈາກລະດູຝົນເນາະ ກັກເກັບນ້ຳໃຫ້ສາມາດກັກເກັບນ້ຳໄດ້ຕະຫຼອດປີ ອັນທີ່ວ່າຫຼຸດຜ່ອນຕົ້ນທຶນເນາະ ແລະ ເພີ່ມທາງດ້ານປະລິມານເນາະ ເພີ່ມທາງດ້ານຄຸນນະພາບ ແຕ່ວ່າສິ່ງສຳຄັນໝາຍຄວາມວ່າຕ້ອງຕິດພັນກັບທາງດ້ານໂພຊະນາການ ບວກກັບການຊຸກຍູ້ການປຸງແຕ່ງເນາະ ການປຸງແຕ່ງໃຫ້ມີລາຄາ ຫຼືວ່າຜະລິດຕະພັນກະສິກຳໃຫ້ມີມູນຄ່າເພີ່ມຂຶ້ນ ບວກກັບເຮັດແນວໃດໃຫ້ມີທາງດ້ານໂພຊະນາການ. ອັນນີ້ເປັນນະໂຍບາຍຫຼັກໆເນາະ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ການປ່ຽນແປງຂອງເສດຖະກິດໂລກຍັງຄົງເປັນປັດໄຈສ່ຽງຕໍ່ຄວາມໝັ້ນຄົງທາງດ້ານໂພຊະນາການໃນພື້ນທີ່ຫ່າງໄກສອກຫຼີກ. ດັ່ງນັ້ນ, ການສົ່ງເສີມຊາວກະສິກອນຂະໜາດນ້ອຍແມ່ນສິ່ງທີ່ສຳຄັນ ແລະ ຈຳເປັນ, ເພາະພວກເຂົາຄືຄົນຂັບເຄື່ອນຕ່ອງໂສ້ອາຫານຂອງຊາດ. ທ່ານຜູ້ຊົມ, ການຫັນປ່ຽນນຳໃຊ້ພະລັງງານສະອາດໃນຂະແໜງການຂົນສົ່ງຢູ່ລາວ, ໂດຍສະເພາະແມ່ນການນຳໃຊ້ຍານພາຫະນະ ແລະ ການຊຸກຍູ້ການນຳໃຊ້ລົດໄຟຟ້າ ຫຼື EV ທີ່ກຳລັງໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກສັງຄົມ. ເຖິງແມ່ນວ່າຈະມີທ່າອ່ຽງເຕີບໂຕທີ່ດີ, ແຕ່ກໍຍັງມີສິ່ງທີ່ທ້າທາຍຫຼາຍຢ່າງທີ່ລັດຖະບານ ແລະ ພາກສ່ວນກ່ຽວຂ້ອງຕ້ອງໄດ້ຮ່ວມກັນແກ້ໄຂ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳລັງຢູ່ໃນໄລຍະຫັນປ່ຽນທີ່ສຳຄັນໃນຂະແໜງການຂົນສົ່ງ, ໂດຍສະເພາະແມ່ນການສົ່ງເສີມການນຳໃຊ້ຍານພາຫະນະໄຟຟ້າ ຫຼື EV ເພື່ອຫຼຸດຜ່ອນການເພິ່ງພານ້ຳມັນເຊື້ອໄຟ ແລະ ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ. ການນຳເຂົ້າຍານພາຫະນະໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີການຄຸ້ມຄອງຢ່າງເປັນລະບົບ ໂດຍຜ່ານຫຼາຍພາກສ່ວນ ເຊັ່ນ ກົມການຄ້າຕ່າງປະເທດ, ກົມອຸດສາຫະກຳ ແລະ ຫັດຖະກຳ, ກົມຂົນສົ່ງ ແລະ ກົມພາສີ. ຈາກການລາຍງານຂອງກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ຄັ້ງວັນທີ 5 ພຶດສະພາຜ່ານມາໃຫ້ຮູ້ວ່າ ນັບແຕ່ປີ 2000 ຫາ 2025 ມີຍານພາຫະນະຂຶ້ນທະບຽນສະສົມໃນທົ່ວປະເທດແລ້ວເກືອບ 3 ລ້ານຄັນ, ແຕ່ສິ່ງທີ່ໜ້າສົນໃຈທີ່ສຸດແມ່ນການຂະຫຍາຍຕົວຂອງຕະຫຼາດລົດໄຟຟ້າ ພຽງ 5 ປີ, ແຕ່ປີ 2020 ຫາປີ 2025 ມີລົດໄຟຟ້າຂຶ້ນທະບຽນສະສົມເຖິງ 14,000 ກວ່າຄັນ, ເຊິ່ງສ່ວນຫຼາຍແມ່ນລົດເບົາ. ນອກຈາກນີ້, ເພື່ອເປັນການຈຳແນກໃຫ້ຊັດເຈນ, ລົດໄຟຟ້າທຸກຄັນຈະໄດ້ຮັບການຕິດປ້າຍສະຕິກເກີ EV ສີຂຽວເທິງປ້າຍທະບຽນ. ຊຶ່ງຜ່ານມາແລ້ວກໍສັງລວມຈາກການລົງທະບຽນສະສົມໃນປີ 2020 ຫາ 2025 ກໍມີລົດໄຟຟ້າທັງໝົດນີ້ມີຢູ່ 14,466 ຄັນ. ໃນນີ້ເປັນລົດສອງລໍ້ ສາມລໍ້ 305 ຄັນ ແລະ ກໍລົດເບົາ 14,115 ຄັນ ແລະ ລົດບັນທຸກລວມນີ້ກໍມີ 36 ຄັນ. ມີຜູ້ປະກອບການສ້າງສະຖານີສາກລົດໄຟຟ້ານີ້ມີຢູ່ 36 ບໍລິສັດ. ປັດຈຸບັນກໍມີສະຖານີສາກລົດໄຟຟ້າຢູ່ 14 ແຂວງ ມີ 126 ຈຸດ. ຢູ່ໃນນະຄອນຫຼວງນີ້ກໍມີຫຼາຍໄດ້ 65 ຈຸດ ແລະ ຄາດໝາຍວ່າໃນປີ 2030 ອາດຈະເພີ່ມຂຶ້ນໃຫ້ຫຼາຍກວ່າ 150 ຈຸດໃນທົ່ວປະເທດ. ການກຳນົດປ້າຍທະບຽນລົດໄຟຟ້ານີ້ກໍເປັນບັນຫາໜຶ່ງທີ່ສຳຄັນ ແມ່ນຍັງໄດ້ນຳໃຊ້ຕາມການຕົກລົງກັນ ກໍຄືຕິດສະຕິກເກີ ມີຕົວໜັງສືຢູ່ເບື້ອງ EV ຫັ້ນ ຢູ່ເບື້ອງເທິງ ເບື້ອງຂອບເບື້ອງຊ້າຍຂອງນັ້ນ ແລ້ວກໍໄດ້ປະຕິບັດກັນມາ, ແຕ່ວ່າກໍບໍ່ສາມາດຕິດໄດ້ທົ່ວທຸກປະເພດຂອງຄັນລົດໄດ້. ຫຼືລວມທັງວ່າລົດທີ່ໄດ້ຂຶ້ນທະບຽນເປັນລົດ EV ແລ້ວ ແຕ່ກໍຍັງບໍ່ໄດ້ສາມາດຕິດເປັນ EV ໃສ່ໄດ້. ອັນນີ້ກໍເປັນອັນໜຶ່ງທີ່ພວກເຮົາຈະຕ້ອງໄດ້ຄົ້ນຄວ້າ. ຖ້າເບິ່ງຕົວເລກທີ່ເຮົາເຫັນຢູ່ໃນນັ້ນວ່າລົດໄຟຟ້າຄືມີໜ້ອຍແທ້, ອັນນີ້ກໍເປັນບັນຫາອັນໜຶ່ງທີ່ພວກເຮົາຈະຕ້ອງໄດ້ສຸມໃສ່, ເພາະການເຂົ້າມາຂຶ້ນທະບຽນນີ້ກໍຍັງມີການຫຍຸ້ງຍາກ. ປັດຈຸບັນນີ້ກົມຂົນສົ່ງກໍກຳລັງຈະຄົ້ນຄວ້າລົງເລິກອີກວ່າຈະມີການຄົ້ນຄວ້າປ້າຍທະບຽນລົດຂອງປ້າຍລົດໄຟຟ້ານີ້ເປັນແນວໃດ ເພື່ອຈະສົ່ງເສີມໃນການນຳໃຊ້ລົດໄຟຟ້າໃນສັງຄົມ. ເຖິງຢ່າງໃດກໍຕາມ, ການຫັນປ່ຽນມານຳໃຊ້ລົດໄຟຟ້າບໍ່ໄດ້ປາສະຈາກອຸປະສັກ. ປະຊາຊົນສ່ວນຫຼາຍຍັງມີຄວາມກັງວົນຕໍ່ກັບການນຳໃຊ້ລົດໄຟຟ້າ. ສິ່ງທ້າທາຍຫຼັກໆປະກອບມີ ຈຳນວນສະຖານີສາກໄຟຟ້າທີ່ຍັງບໍ່ພຽງພໍ ແລະ ບໍ່ທົ່ວເຖິງ, ລາຄາລົດທີ່ຍັງສູງເມື່ອທຽບກັບລົດນ້ຳມັນ, ຂໍ້ຈຳກັດຂອງສູນບໍລິການຫຼັງການຂາຍ ແລະ ຄວາມກັງວົນກ່ຽວກັບຄວາມປອດໄພຂອງແບັດເຕີຣີ, ໂດຍສະເພາະໃນຊ່ວງລະດູຝົນທີ່ມີນ້ຳຖ້ວມຂັງ. ເພື່ອຮັບມືກັບສິ່ງທ້າທາຍເຫຼົ່ານີ້, ພາກລັດ ແລະ ເອກະຊົນໄດ້ມີມາດຕະການ ແລະ ຂໍ້ສະເໜີແນະຫຼາຍຢ່າງ. ສິ່ງທ້າທາຍໃນການຄຸ້ມຄອງໃນການນຳໃຊ້ລົດ EV ນີ້, ສະຖານີສາກລົດໄຟຟ້ານີ້ຍັງບໍ່ພຽງພໍຕໍ່ການຊົມໃຊ້, ສ່ວນຫຼາຍກໍມີແຕ່ລົດເບົາ, ລົດຈັກທີ່ສາກຢູ່ເຮືອນ. ລົດໄຟຟ້ານີ້ມີລາຄາສູງເມື່ອທຽບໃສ່ລົດທີ່ໃຊ້ນ້ຳມັນເຊື້ອໄຟ. ບ່ອນສ້ອມແປງ ແລະ ບຳລຸງຮັກສາລົດໄຟຟ້າທຸກປະເພດຍັງມີຈຳກັດ, ບໍ່ສາມາດສ້ອມແປງລົດໄຟຟ້າໄດ້ທົ່ວປະເທດ, ລວມທັງການບໍລິການຫຼັງການຂາຍນີ້ກໍແມ່ນມີຈຳກັດເນາະ, ຍັງບໍ່ຮັບປະກັນເທົ່າທີ່ຄວນ. ລົດໄຟຟ້າຍັງບໍ່ສາມາດມາຂຶ້ນທະບຽນລົດ ແລະ ປ້າຍລົດທີ່ສະແດງວ່າເປັນລົດໄຟຟ້າເປັນເອກະພາບກັນທົ່ວປະເທດໄດ້ເທື່ອ. ລວມທັງລົດສອງລໍ້ ສາມລໍ້ ຍິ່ງເປັນບັນຫາໃຫຍ່ຫຼາຍທີ່ບໍ່ສາມາດສັງລວມຈຳນວນມາຂຶ້ນທະບຽນ ແລະ ໃສ່ປ້າຍໄດ້. ມາຮອດປັດຈຸບັນນີ້ ພວກເຮົາກໍຍັງລໍຖ້າຂໍ້ມູນດັ່ງກ່າວນີ້ເນາະ ໃນປີ 2026. ປັດຈຸບັນທົ່ວປະເທດມີສະຖານີສາກລົດໄຟຟ້າແລ້ວ 126 ຈຸດ, ກະຈາຍຢູ່ 14 ແຂວງ, ໂດຍສະເພາະຢູ່ນະຄອນຫຼວງວຽງຈັນມີ 65 ຈຸດ ແລະ ຄາດວ່າຈະເພີ່ມຂຶ້ນເປັນຫຼາຍກວ່າ 150 ຈຸດ ພາຍໃນປີ 2030. ພ້ອມດຽວກັນນີ້, ພາກເອກະຊົນກໍໄດ້ວາງແຜນຂະຫຍາຍສະຖານີສາກໃຫ້ຄົບ 100 ແຫ່ງ ພາຍໃນປີ 2026 ເພື່ອສ້າງເປັນ Green Highway ເຊື່ອມຕໍ່ການເດີນທາງຈາກເໜືອຮອດໃຕ້. ໃນດ້ານນະໂຍບາຍ, ລັດຖະບານກຳລັງພິຈາລະນາຂໍ້ຕົກລົງຫຼຸດຄ່າທຳນຽມ ແລະ ຄ່າບໍລິການລົງ 30 ສ່ວນຮ້ອຍສຳລັບລົດ EV ແລະ 15 ສ່ວນຮ້ອຍສຳລັບລົດໄຮບຣິດ, ພ້ອມທັງຊຸກຍູ້ການນຳໃຊ້ລົດບັນທຸກໄຟຟ້າໃນພາກການຂົນສົ່ງ, ເຊິ່ງສາມາດຫຼຸດຕົ້ນທຶນພະລັງງານໄດ້ຫຼາຍກວ່າ 10 ເທົ່າ. ເປົ້າໝາຍສູງສຸດແມ່ນການເພີ່ມອັດຕາການນຳໃຊ້ລົດໄຟຟ້າໃຫ້ບັນລຸຫຼາຍກວ່າ 30 ສ່ວນຮ້ອຍຂອງຍານພາຫະນະທັງໝົດໃນອະນາຄົດ. ການຫັນປ່ຽນໄປສູ່ການນຳໃຊ້ລົດໄຟຟ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນເປັນບາດກ້າວທີ່ສຳຄັນໃນການສ້າງເສດຖະກິດສີຂຽວ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ເຖິງແມ່ນວ່າຈະມີສິ່ງທ້າທາຍຫຼາຍຢ່າງທີ່ຕ້ອງໄດ້ຜ່ານຜ່າ, ແຕ່ດ້ວຍນະໂຍບາຍທີ່ຊັດເຈນ, ການລົງທຶນໃນພື້ນຖານໂຄງລ່າງ ແລະ ການຮ່ວມມືຈາກທຸກພາກສ່ວນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າແຮງທີ່ຈະກາຍເປັນສູນກາງການຂົນສົ່ງສີຂຽວໃນພາກພື້ນ. ທ່ານຜູ້ຊົມ, ຕອນນີ້ເຊີນທ່ານເຄົາລົບທຸງຊາດ, ຫຼັງຈາກນັ້ນກັບມາຕິດຕາມຮັບຊົມຂ່າວໄດ້ຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ໄປຕິດຕາມທີ່ພິທີສະເຫຼີມສະຫຼອງວັນພະຍາບານສາກົນຄົບຮອບ 61 ປີ ເພື່ອສັນລະເສີນ ລະນຶກເຖິງບຸນຄຸນ ຄຸນງາມຄວາມດີຕໍ່ພະຍາບານທີ່ມີຜົນງານດີເດັ່ນໃນການພັດທະນາວິຊາຊີບພະຍາບານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການສະເຫຼີມສະຫຼອງໃນຄັ້ງນີ້ແມ່ນມີຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ສາດສະດາຈານ ດຣ. ປອນເມກ ດາລາລອຍ ປະທານສະພາຄຸ້ມຄອງວິຊາອາຊີບປິ່ນປົວ, ມີອະດີດການນຳຈາກກະຊວງ, ອົງການອະນາໄມໂລກປະຈຳພາກພື້ນປາຊີຟິກ, ຜູ້ຕາງໜ້າພະຍາບານສາກົນ, ພະແນກສາທາລະນະສຸກແຂວງ, ນະຄອນຫຼວງວຽງຈັນ, ນັກສຶກສາພະຍາບານເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຈາກທາງພາກສ່ວນພະຍາບານທັງພາຍໃນ ແລະ ສາກົນ ກໍໄດ້ຜັດປ່ຽນກັນນຳສະເໜີເຖິງປະຫວັດຄວາມເປັນມາ ແລະ ເຫດການທີ່ພົ້ນເດັ່ນຂອງວັນພະຍາບານສາກົນ. ກ່ອນໜ້ານີ້ 61 ປີ, ວັນດັ່ງກ່າວນີ້ໄດ້ຖືກຈັດຂຶ້ນໃນວັນທີ 12 ພຶດສະພາ ປີ 1965 ເຊິ່ງເປັນເຫດການສ້າງແຮງບັນດານໃຈອັນໃຫຍ່ຫຼວງຕໍ່ກັບພະຍາບານ ຜູ້ທີ່ມີນ້ຳໃຈເດັດດ່ຽວຊ່ວຍເຫຼືອສິດທິມະນຸດສະທຳ, ຈົນກາຍເປັນການລະນຶກເຖິງວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ຜູ້ທີ່ໄດ້ຮັບການຍ້ອງຍໍໃຫ້ເປັນຜູ້ບຸກເບີກວິຊາຊີບການພະຍາບານສະໄໝໃໝ່. ນາງໄດ້ນຳເອົາຫຼັກການສຸຂະອະນາໄມ, ການດູແລຄົນເຈັບ ມານຳໃຊ້ໃນການດູແລຄົນເຈັບໃນໂຮງໝໍໃນໄລຍະສົງຄາມ, ເຮັດໃຫ້ອັດຕາການເສຍຊີວິດຂອງຜູ້ໄດ້ຮັບບາດເຈັບນັ້ນຫຼຸດລົງຢ່າງເປັນຮູບປະທຳ ແລະ ກາຍເປັນຄວາມຮູ້ທາງດ້ານວິທະຍາສາດພື້ນຖານທີ່ສຳຄັນຂອງອາຊີບພະຍາບານໃນປັດຈຸບັນ, ຈົນກາຍເປັນຈຸດມຸ່ງໝາຍສູ່ການປ່ຽນແປງທາງດ້ານໂຄງສ້າງທີ່ຈຳເປັນ ເພື່ອຮັບໃຊ້ສັງຄົມໃຫ້ໄດ້ປະໂຫຍດຈາກພະຍາບານທີ່ເປັນພະລັງໃນການບໍລິການສຸຂະພາບຂອງປະຊາຊົນ ໃຫ້ບັນລຸເປົ້າໝາຍໃນລະບົບສຸຂະພາບ ເປັນສູນກາງສາມາດປ່ຽນແປງລະບົບສຸຂະພາບໄດ້. ໃນການສະເຫຼີມສະຫຼອງປີນີ້ ແມ່ນພາຍໃຕ້ຄຳຂວັນຂອງສະພາພະຍາບານສາກົນ CIN ພະຍາບານຂອງເຮົາ, ອະນາຄົດຂອງເຮົາ, ເພີ່ມຂີດຄວາມສາມາດພະຍາບານຈະສາມາດຊ່ວຍຊີວິດໄດ້. ພ້ອມກັນນີ້, ໃນພິທີກໍຍັງໄດ້ນຳສະເໜີສີ່ຫົວຂໍ້ສຳຄັນເຖິງປະຫວັດຄວາມເປັນມາຂອງພະຍາບານສາກົນ, ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜົນງານການພັດທະນາການສຶກສາວິຊາອາຊີບ, ຄວາມກ້າວໜ້າຂອງການປະຕິບັດແຜນພັດທະນາວຽກງານພະຍາບານຮອດປີ 2030, ດ້ານການເປັນຜູ້ນຳ, ການບໍລິການ, ປະກອບອາຊີບ, ການສຶກສາຕໍ່ເນື່ອງ ແລະ ການຮ່ວມມືກັນທັງພາຍໃນ ແລະ ສາກົນ. ນອກຈາກນັ້ນຍັງໄດ້ຊົມການສະແດງບົດຟ້ອນເພື່ອຕ້ອນຮັບວັນພະຍາບານສາກົນຄົບຮອບ 61 ປີ ແລະ ຮູບພາບຜົນງານອັນໂດດເດັ່ນຂອງພະຍາບານທີ່ປະຕິບັດໜ້າທີ່ທາງການແພດຢູ່ສູນກາງ, ແຂວງ ແລະ ນະຄອນຫຼວງຕື່ມອີກ. ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ຈັດການແຂ່ງຂັນເວົ້າພາສາລາວ ສຳລັບນັກສຶກສາຕ່າງປະເທດຄັ້ງທີ 12. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາຄະນະອັກສອນສາດ, ພ້ອມດ້ວຍທ່ານອາຈານ ບົວສອນ ທຳມະຈັກ ຮອງຫົວໜ້າພາກວິຊາພາສາວັດທະນະທຳລາວ, ມີຄູອາຈານ ແລະ ນັກສຶກສາລາວ ແລະ ຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອເປັນການເປີດໂອກາດໃຫ້ແກ່ນັກສຶກສາຕ່າງປະເທດທີ່ກຳລັງສຶກສາພາສາວັດທະນະທຳລາວ ຢູ່ພາຍໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມສາມາດໃນການຮຽນຮູ້ພາສາວັດທະນະທຳລາວ, ໂດຍສະເພາະແມ່ນສີ່ທັກສະ ດ້ານການອ່ານ, ການເວົ້າ, ການຂຽນ ແລະ ການຟັງ. ຈຸດປະສົງຂອງງານເຮົາໃນມື້ນີ້ຖືວ່າມີຢູ່ສາມຈຸດປະສົງຕົ້ນຕໍ. ອັນທີໜຶ່ງກໍຄືເປັນການປະຕິບັດຕາມແຜນການຮຽນການສອນ ແລະກະແຜນການເຄື່ອນໄຫວກິດຈະກຳຂອງພາກວິຊາປະຈຳສົກ 2025-26 ແລະ ຈຸດປະສົງທີສອງກໍແມ່ນເພື່ອເປັນການສົ່ງເສີມ ແລະກະສະໜັບສະໜູນໃຫ້ແກ່ນັກສຶກສາຕ່າງປະເທດໃນການຮຽນພາສາລາວ, ໂດຍສະເພາະແມ່ນຫຼັກສູດກຽມ ແລະ ບຳລຸງພາສາລາວ. ແລະ ຈຸດປະສົງທີສາມກໍແມ່ນເພື່ອເປັນເວທີໃຫ້ນັກສຶກສາຕ່າງປະເທດໄດ້ສະແດງຄວາມຮູ້ຄວາມສາມາດ ແລະ ກໍຄວາມຮູ້ສຶກຂອງຕົນເອງຕໍ່ກັບການຮຽນພາສາວັດທະນະທຳລາວ ແລະ ກໍຄວາມຮູ້ສຶກທີ່ດຳລົງຊີວິດຢູ່ປະເທດລາວ. ຜົນໄດ້ຮັບຈາກກິດຈະກຳໃນຄັ້ງນີ້ກໍແມ່ນເປັນການໃຫ້ນັກສຶກສາຫັ້ນເນາະ ໄດ້ສະແດງຄວາມສາມາດຂອງເຂົາເຈົ້າ ຜ່ານຈາກການຮຽນພາສາວັດທະນະທຳລາວມາໄລຍະເກືອບໜຶ່ງສົກຮຽນ. ການແຂ່ງຂັນເວົ້າພາສາລາວໃນປີນີ້ຈັດຂຶ້ນພາຍໃຕ້ຫົວຂໍ້ ເວົ້າດ້ວຍຄວາມຮັກ, ມັກດ້ວຍໃຈ, ຝັກໃຝ່ໃນຄວາມຮູ້, ສູ້ດ້ວຍຄວາມອົດທົນ ເພື່ອຜົນສຳເລັດໃນການຮຽນຂອງພວກເຮົາ. ເຊິ່ງຮູບແບບຂອງການແຂ່ງຂັນແມ່ນນັກສຶກສາແຕ່ລະຄົນໄດ້ມີການເລືອກຫົວຂໍ້ທີ່ກ່ຽວຂ້ອງຜູ້ລະໜຶ່ງຫົວຂໍ້ມານຳສະເໜີປາກເປົ່າ ເວົ້າພາຍໃນເວລາ 5 ນາທີ. ການແຂ່ງຂັນເວົ້າພາສາລາວນີ້ ເຮົາສາມາດປັບປຸງຄວາມສາມາດຂອງນ້ອງ ແລະ ເຮັດໃຫ້ນ້ອງມີກ້າຫານ ແລະ ພວກຂ້າພະເຈົ້າຢາກເຂົ້າຮ່ວມອີກ ເພື່ອປັບປຸງຕົວເອງໃຫ້ດີຂຶ້ນ. ເວົ້າຫົວຂໍ້ກ່ຽວກັບອາຫານພື້ນເມືອງ ແມ່ນຄືອາຫານລາວມີບາງຢ່າງຄືກັບອາຫານບ້ານເກີດຂອງຂ້ອຍ ໃຫ້ຮູ້ໃຫ້ມີຄວາມກ້າຫານນະ ໂດຍສະເພາະແມ່ນການເວົ້າແມ່ນໄປຝຶກຫຼາຍໆ ແລະ ຕ້ອງລົມກັນກັບຄົນລາວຫຼາຍ ຈຶ່ງສາມາດມາເວົ້າໄດ້. ການແຂ່ງຂັນໃນຄັ້ງນີ້ມີນັກສຶກສາຈາກສອງຫຼັກສູດ ຄືຫຼັກສູດຮຽນກຽມພາສາລາວ ແລະ ຫຼັກສູດບຳລຸງພາສາວັດທະນະທຳລາວ ທີ່ກຳລັງສຶກສາຢູ່ໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໃນສົກສຶກສາ 2025 ຫາ 2026. ມີນັກສຶກສາເຂົ້າຮ່ວມແຂ່ງຂັນຈຳນວນ 30 ຄົນ ທີ່ມາຈາກຫຼາຍປະເທດ ເຊັ່ນ ຈີນ, ມຽນມາ, ກຳປູເຈຍ ແລະ ສາທາລະນະລັດເກົາຫຼີ. ຜ່ານການແຂ່ງຂັນປາກົດວ່າ ລະບົບກຽມພາສາລາວຊະນະເລີດ ໄດ້ແກ່ຫ້ອງກຽມ ຕ ເວົ້າໃນຫົວຂໍ້ທີ່ມີຊື່ວ່າ ຄຸນສົມບັດຂອງການສຶກສາ. ສ່ວນວ່າລະບົບບຳລຸງພາສາວັດທະນະທຳລາວຊະນະເລີດ ໄດ້ແກ່ມະຫາວິທະຍາໄລຊົນເຜົ່າກຸຍໂຈວ ເຊິ່ງເວົ້າໃນຫົວຂໍ້ທີ່ມີຊື່ວ່າ ອາຫານບ້ານເກີດທີ່ຢູ່ລາວ. ທ່ານຜູ້ຊົມ, ໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວຈຳກັດ ໄດ້ຮັບຜົນສຳເລັດໃນການເກັບກ່ຽວເຂົ້າລະດູນາແຊງ ພ້ອມກັບການກ້າວໄປສູ່ການເຮັດກະສິກຳແບບຟື້ນຟູຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ມີຜົນສຳເລັດໃນການດຳເນີນການປູກເຂົ້າລະດູນາແຊງ 2025-2026 ສາມາດເກັບກ່ຽວຜົນຜະລິດເຂົ້າໄດ້ຫຼາຍກວ່າ 1500 ໂຕນ. ຈາກຜົນສຳເລັດນັ້ນ, ໂດຍການສືບຕໍ່ນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຫຼື AWD ທີ່ເປັນອົງປະກອບສຳຄັນໃນການຂັບເຄື່ອນກະສິກຳແບບຟື້ນຟູຂອງບໍລິສັດເບຍລາວ. ມາຮອດປັດຈຸບັນນີ້ ແມ່ນລະດູເກັບກ່ຽວຂອງພວກເຮົາແລ້ວເນາະ, ເຊິ່ງເບື້ອງຫຼັງຂອງຂ້າພະເຈົ້ານີ້ ແມ່ນນາທີ່ເປັນອອກການິກເນາະ, ພວກເຮົາເຮັດເປັນນາອອກການິກ ແລະ ເນື້ອທີ່ທັງໝົດຢູ່ໃນນີ້ມີ 15 ເຮັກຕາ, ເຊິ່ງເປັນບ່ອນທົດລອງຂອງພວກເຮົາເນາະ ແລະ ຄາດຄະເນວ່າປີນີ້ຜົນເກັບກ່ຽວນີ້ຈະບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້ ເນື່ອງຈາກສະພາບດິນຟ້າອາກາດມັນຮ້ອນຫຼາຍເນາະ, ແຕ່ວ່າຕົວຈິງແລ້ວກໍຊິບໍ່ຫຼຸດຫຼາຍດອກເນາະ, ຊິຫຼຸດຢູ່ປະມານ 10 ເປີເຊັນນີ້ລະເນາະ. ພວກເຮົາມີເນື້ອທີ່ທັງໝົດຂອງໂຄງການປູກເຂົ້າແບບຍືນຍົງນີ້ ປີນີ້ ລະດູນີ້ 600 ເຮັກຕາເນາະ ທີ່ຢູ່ໃນເມືອງຫາດຊາຍຟອງນີ້, ເມືອງໄຊທານີ ແລະກະເມືອງປາກງື່ມນີ້ ທີ່ເປັນເມືອງອ້ອມຂ້າງນີ້. ສະເພາະລະດູນີ້ ພວກເຮົາໄດ້ນຳໃຊ້ເຕັກນິກໃໝ່ເຂົ້າມາຊ່ວຍເນາະ, ນອກຈາກປູກເຂົ້າແບບກະສິກຳສະອາດ, ປູກເຂົ້າແບບກະສິກຳອິນຊີ ແລະ ຕ້ອງໄດ້ນຳໃຊ້ວິທີການປູກສະຫຼັບແຫ້ງເນາະ, ປູກແບບປຽກສະຫຼັບແຫ້ງ. ເປັນຫຍັງຈຶ່ງປູກແບບປຽກສະຫຼັບແຫ້ງ? ເພາະວ່າການປູກແບບປຽກສະຫຼັບແຫ້ງນີ້ ມັນຈະເປັນມິດຕໍ່ສິ່ງແວດລ້ອມເນາະ. ໜຶ່ງ ແລະແມ່ນມັນຫຼຸດຜ່ອນການນຳໃຊ້ນ້ຳລົງ 30 ເປີເຊັນ. ສອງ ແລະແມ່ນການຫຼຸດຜ່ອນທາດເຮືອນແກ້ວລົງ 50 ເປີເຊັນ ຖ້າພວກເຮົາທຽບໃສ່ວິທີປົກກະຕິທີ່ຊາວນາຂອງພວກເຮົາເຮັດ ກໍຄືນ້ຳມັນຈະແຊ່ຢູ່ໃນໄຮ່ນາຫັ້ນຕະຫຼອດເນາະ. ແບບວິທີນີ້ ພວກເຮົາຈະສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍເນາະ ແລະເຮັດໃຫ້ສະມັດຕະພາບຂອງເຂົ້ານີ້ກໍສູງຂຶ້ນ, ຄຸນນະພາບກໍດີ. ເຂົ້າ ຫຼືວ່າວັດຖຸດິບທີ່ເຮົາໄດ້ ແລະເອົາໄປຕົ້ມເບຍຫັ້ນ ເປັນວັດຖຸດິບທີ່ມີຄຸນນະພາບສູງເນາະ ແລະມັນເປັນມິດຕໍ່ສິ່ງແວດລ້ອມ. ອັນນີ້ເປັນໝາກຫົວໃຈຫຼັກຂອງໂຄງການພວກເຮົາ ຢາກນຳໃຊ້ວິທີການເຕັກນິກອັນໃໝ່ໆນີ້ ໂດຍສົມທົບກັບພາກລັດເນາະ ກໍຄືທາງສູນຄົ້ນຄວ້າເຂົ້າເນາະ ແລະທີ່ຂຶ້ນກັບສະຖາບັນຫັ້ນເນາະ ເພິ່ນໄດ້ລົງມາຊ່ວຍເປັນທາງວິຊາການໃຫ້ພວກເຮົາ ແລະມີການຝຶກອົບຮົມໃຫ້ຊາວນາເປັນປະຈຳ ກ່ອນຈະລົງລະດູ ແຕ່ລະລະດູນີ້ເນາະ ພວກເຮົາຈະມີການຝຶກອົບຮົມໃຫ້ຄວາມຮູ້ກ່ຽວກັບການປູກເຂົ້າອັນໃໝ່ໆໃຫ້ແກ່ຊາວນາ ແລະຫຼັງຈາກໃຫ້ຄວາມຮູ້ແລ້ວ ເວລາປູກໄປ ພວກເຮົາກໍຕ້ອງໄດ້ໄປຕິດຕາມເຂົາເຈົ້າວ່າ ເຂົາເຈົ້າເຮັດຖືກຕ້ອງຕາມເຕັກນິກທີ່ໄດ້ກຳນົດໄວ້. ໂຄງການໄດ້ເຮັດວຽກຮ່ວມກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ເນັ້ນໃສ່ການຄວບຄຸມຄຸນນະພາບການປູກເຂົ້າໃຫ້ໄດ້ມາດຕະຖານກະສິກຳທີ່ດີ ຫຼື GAP, ກະສິກຳອິນຊີ ຫຼື OA ແລະ ສືບຕໍ່ຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ. ໂດຍເຕັກນິກດັ່ງກ່າວ ຖືເປັນນະວັດຕະກຳຫຼັກໃນແນວທາງກະສິກຳແບບຟື້ນຟູ ພາຍໃຕ້ແນວຄິດການປະສົມປະສານລະຫວ່າງການເຮັດນາປູກເຂົ້າມາດຕະຖານກະສິກຳທີ່ດີ ບວກກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ເຊິ່ງເຫັນໄດ້ເຖິງຄວາມແຕກຕ່າງຈາກວິທີການປູກເຂົ້າແບບດັ້ງເດີມ ທີ່ຕ້ອງຂັງນ້ຳໃນນາຢ່າງຕໍ່ເນື່ອງ. ໂດຍເຕັກນິກນີ້ຈະປ່ອຍນ້ຳໃຫ້ແຫ້ງເປັນໄລຍະ ເພື່ອເພີ່ມປະສິດທິພາບໃນການຈັດການຊັບພະຍາກອນນ້ຳ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ນອກຈາກນັ້ນ, ຍັງຊ່ວຍຟື້ນຟູຄຸນນະພາບຂອງດິນໃນໄລຍະຍາວ, ຊ່ວຍເພີ່ມຄຸນນະພາບ ແລະ ຜົນຜະລິດ. ຈາກຜົນສຳເລັດໃນລະດູນາປີທີ່ຜ່ານມາ, ບໍລິສັດເບຍລາວຍັງຄົງສືບຕໍ່ພັດທະນາແນວທາງກະສິກຳແບບຟື້ນຟູ ບວກກັບການລ້ຽງສັດໃນພື້ນທີ່ນາ ເພື່ອຊ່ວຍຫຼຸດຜ່ອນການນຳໃຊ້ແຮງງານໃນການກຳຈັດວັດຊະພືດ ແລະ ສັດຕູພືດ, ປັບຄວາມສົມດຸນຂອງດິນ ແລະ ຊ່ວຍສ້າງຄວາມຫຼາກຫຼາຍທາງຊີວະນານາພັນ, ສະທ້ອນໃຫ້ເຫັນເຖິງແນວທາງການເຮັດກະສິກຳທີ່ເຮັດວຽກຮ່ວມກັບທຳມະຊາດໄດ້ຢ່າງຍືນຍົງ. ໃນໄລຍະ 6 ປີຜ່ານມາ, ໂຄງການໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ຈາກຈຸດເລີ່ມຕົ້ນທີ່ມີເນື້ອທີ່ຜະລິດເຂົ້າພຽງແຕ່ 16 ເຮັກຕາ ແລະ ມີສະມາຊິກຊາວນາໃນໂຄງການພຽງແຕ່ 14 ຄອບຄົວ, ປັດຈຸບັນສາມາດຂະຫຍາຍເນື້ອທີ່ຜະລິດເຂົ້າໄດ້ຫຼາຍກວ່າ 600 ເຮັກຕາ, ເພີ່ມຂຶ້ນເປັນ 3650 ສ່ວນຮ້ອຍ, ກວມເອົາເມືອງຫາດຊາຍຟອງ, ເມືອງໄຊທານີ ແລະ ເມືອງປາກງື່ມ. ໃນນັ້ນມີເນື້ອທີ່ຜະລິດເຂົ້າກະສິກຳອິນຊີຈຳນວນ 15 ເຮັກຕາ ແລະ ສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ 400 ຄອບຄົວ, ເພີ່ມຂຶ້ນເປັນ 2800 ສ່ວນຮ້ອຍ, ເຮັດໃຫ້ສາມາດເພີ່ມຜົນຜະລິດເຂົ້າພາຍໃນປະເທດ ແລະ ກາຍເປັນວັດຖຸດິບທີ່ນຳໃຊ້ຜະລິດເບຍພາຍໃນໂຮງງານຂອງບໍລິສັດເບຍລາວ. ສຳລັບຊາວນາທີ່ເຂົ້າຮ່ວມໂຄງການ ໄດ້ຮັບຜົນປະໂຫຍດໂດຍກົງຈາກບໍລິສັດ, ມີການຝຶກອົບຮົມ ແລະ ການແລກປ່ຽນບົດຮຽນໃນກຸ່ມເປັນປະຈຳ, ເຮັດໃຫ້ຄຸນນະພາບຂອງວັດຖຸດິບມີຄວາມສະຖຽນ, ລາຄາຕົ້ນທຶນຂອງການຜະລິດຫຼຸດລົງ, ຊາວນາມີລາຍຮັບທີ່ເພີ່ມຂຶ້ນ ແລະ ເຮັດໃຫ້ມີຄວາມໝັ້ນຄົງທາງດ້ານອາຊີບ, ກ້າວໄປເຖິງການສະໜອງວັດຖຸດິບທີ່ມີມາດຕະຖານສູງຂຶ້ນ. ຄວາມສຳເລັດດັ່ງກ່າວນີ້ເກີດມາຈາກການຮ່ວມມືຢ່າງໃກ້ຊິດລະຫວ່າງບໍລິສັດ, ພາກລັດຖະບານ ແລະ ຊຸມຊົນຊາວນາ, ເຊິ່ງເປັນຫົວໃຈສຳຄັນຂອງການພັດທະນາໂຄງການຢ່າງຕໍ່ເນື່ອງ, ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການລົງມືປະຕິບັດທາງດ້ານຄວາມຍືນຍົງຢ່າງຈິງຈັງ, ເຊິ່ງສອດຄ່ອງກັບແນວທາງຂອງບໍລິສັດທີ່ມຸ່ງໝັ້ນໃນການຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ການປົກປ້ອງຊັບພະຍາກອນທຳມະຊາດ ແລະ ການຍົກລະດັບຄຸນນະພາບຊີວິດຂອງຊຸມຊົນທ້ອງຖິ່ນ. ຜົນສຳເລັດໃນລະດູການນີ້ຈຶ່ງກາຍເປັນອີກບາດກ້າວສຳຄັນໃນການພັດທະນາລະບົບການປູກເຂົ້າທີ່ມີປະສິດທິພາບ, ເປັນມິດຕໍ່ສິ່ງແວດລ້ອມ, ຮອງຮັບການປ່ຽນແປງຂອງສະພາບດິນຟ້າອາກາດ ແລະ ການສ້າງການເຕີບໂຕທາງເສດຖະກິດຢ່າງທົ່ວເຖິງ, ເພື່ອສົ່ງເສີມຄວາມໝັ້ນຄົງ ແລະ ຄວາມຍືນຍົງໃຫ້ແກ່ກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຍາວ. ທ່ານຜູ້ຊົມ, ມາຮອດນີ້ຂ່າວຄ່ຳກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍລ່າມພາສາມື ແລະ ທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.